ອງບັນລັງຟ້າ ເໜືອແຜ່ນດິນກວ້າງໃຫຍ່ໄພສານ ຊົງລິດທານຸພາບນິລັນການ ສັນລະເສີນພະນາມ ອົງພະບິດາ. ພະສິລິໄຊທົ່ວຟ້າສະຫວັນ ໂລກກ່າວຂານສັນລະເສີນພະນາມ ທຸກຫົວເຂົ່າຄຸບລົງກົ້ມກາບການ ຍົກພະນາມພະອົງ ດ້ວຍສັດທາ. ຂໍສັນລະເສີນ ນະມັດສະການ ຍົກພະນາມພະອົງຕະຫຼອດໄປ ມອບຊີວິດນີ້ຖວາຍແດ່ພະອົງ ຜູ້ຊົງຄອງບັນລັງຟ້າຍິ່ງໃຫຍ່ ດ້ວຍສຽງເພງນະມັດສະການຈາກໃຈ ຈາກຫົວໃຈຂອງຜູ້ເລັກນ້ອຍ ມອບຊີວິດນີ້ຖວາຍແດ່ພະອົງ ຜູ້ຊົງຄອງບັນລັງຟ້າຍິ່ງໃຫຍ່ ດ້ວຍສຽງເພງນະມັດສະການຈາກໃຈ ຈາກຫົວໃຈຂອງຜູ້ເລັກນ້ອຍຕະຫຼອດໄປ. ແມ້ສູງສຸດເໜືອຟ້າໂລກາ ຍັງເມດຕາມອບຮັກອັນຍິ່ງໃຫຍ່ ມອບແກ່ຂ້າດ້ວຍຮັກຈາກຫົວໃຈ ໃຫ້ເລີ່ມໃໝ່ໃນທາງຜູ້ຊອບທຳ. ຂໍສັນລະເສີນ ນະມັດສະການ ຍົກພະນາມພະອົງຕະຫຼອດໄປ ມອບຊີວິດນີ້ຖວາຍແດ່ພະອົງ. Wow. Good morning, brothers and sisters. I'm so glad to come back to Dallas, Texas. I spent my 5 days in Alabama and Tennessee, but so good to see so many brothers and sisters to went to conference this year. ສະບາຍດີພີ່ນ້ອງທີ່ຮັກແພງທຸກຄົນ. ຂ້າພະເຈົ້າໃຊ້ເວລາ 5 ມື້ຢູ່ໃນອາລາບາມາ ແລະ ເທນເນຊີ ໄປຮ່ວມກັບພີ່ນ້ອງທີ່ສະເຫຼີມສະຫຼອງ ຫຼືວ່າຄົບຮອບ ແຕ່ລະປີພວກເຮົາມີການຊຸມນຸມກັນ ມີການປະຊຸມກັນ. ປີນີ້ກໍເຫັນຫຼາຍຜູ້ຫຼາຍຄົນ ຖາມຂ່າວສະບາຍດີທຸກຄົນ. ມື້ນີ້ພວກເຮົາມີຫຼາຍຄົນເຂົ້າມາຢູ່ໃນບອດພວກເຮົາ ຫຼາຍຄົນ ມີຕັ້ງເປັນ 10 ຄົນແລ້ວຕອນນີ້ນະ. ກໍຂອບຄຸນພະເຈົ້າ. ແລະ ຕອນເຊົ້າມື້ນີ້ ຂ້າພະເຈົ້າຈະນຳພາພີ່ນ້ອງໄປຕໍ່ບົດຮຽນທີ່ເຮົາເວົ້າກັນມາ ສອງສາມທິດທີ່ຜ່ານມາ ກໍຈະເວົ້າເລື່ອງເກົ່າຕໍ່ ໃນກິດຈະການບົດທີ 9 ຂໍ້ 32 ເຖິງ 35. So I will continue to talk to you from the book of Acts, chapter 9, verse 32 to verse 35. But this morning I will title this lesson is The Gospel Brings New Life. ຕອນເຊົ້າມື້ນີ້ ຊື່ບົດຮຽນນີ້ຈະມີຊື່ວ່າ ຂ່າວປະເສີດນຳຊີວິດໃໝ່. Will you bow your head and pray with me at the present time? ສະບາຍດີອາຈານແສງດາວ. ອ້ອນວອນນຳກັນກ່ອນເນາະອາຈານເນາະ. ຂ້າແຕ່ພະເຈົ້າພະບິດາຂອງຂ້ານ້ອຍ ຂອບພະຄຸນພະອົງເຈົ້າອີກຄັ້ງໜຶ່ງທີ່ຂ້ານ້ອຍມີໂອກາດໄດ້ເວົ້າວ່າພະທຳຂອງພະອົງເຈົ້າ. ຂໍພະທຳເຫຼົ່ານີ້ເຂົ້າໃນຫູລົງໃນໃຈ ເພື່ອໄປປ່ຽນແປງຊີວິດຍາດຕິພີ່ນ້ອງຂອງພວກຂ້ານ້ອຍດ້ວຍ. ຂອບຄຸນພະອົງເຈົ້າສຳລັບວັນເວລາ ສຳລັບຍາດຕິພີ່ນ້ອງພວກຂ້ານ້ອຍກຳລັງເຂົ້າມາທຸກຄົນ. ພວກຂ້ານ້ອຍຈຶ່ງກາບຂອບຄຸນພະອົງເຈົ້າດ້ວຍຄວາມເຊື່ອ ແລະ ຄວາມໄວ້ວາງໃຈໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. I want to let you know that I will speak less English, alright, because I have a small amount of English speaking, but I have more Laotian. ຂ້າພະເຈົ້າຈະເວົ້າພາສາລາວຫຼາຍກວ່າ ເພາະເນື່ອງຈາກວ່າມີຄົນເວົ້າພາສາອັງກິດນ້ອຍກວ່າຄົນເວົ້າພາສາລາວ, ດັ່ງນັ້ນຈະເວົ້າພາສາລາວຫຼາຍກວ່າ. ພີ່ນ້ອງເຂົ້າມາ 10 ກວ່າຄົນໃນຕອນນີ້ນະ ກໍຂອບຄຸນພະເຈົ້າ. Alright, ພວກເຮົາຊິເວົ້າກັນຕໍ່. ພາສາລາວວ່າດັ່ງນີ້, ຈາກຂໍ້ 32 ໄດ້ເວົ້າວ່າ ຝ່າຍເປໂຕນັ້ນ ເມື່ອທ່ຽວໄປທຸກທີ່ທຸກບ່ອນທຸກທີ່ແລ້ວ, ເພິ່ນກໍໄປຢ້ຽມຢາມໄພ່ພົນບໍລິສຸດຂອງພະເຈົ້າຢູ່ໃນເມືອງລິດດາ. ໃນທີ່ນັ້ນ ເປໂຕໄດ້ພົບຊາຍຄົນໜຶ່ງຊື່ວ່າໄອເນ ຜູ້ທີ່ນອນຢູ່ກັບບ່ອນໄດ້ 8 ປີມາແລ້ວ, ເພາະລາວເປັນເປ້ຍເປັນລອຍ. ເປໂຕກ່າວແກ່ລາວວ່າ ໄອເນຍເອີຍ, ພະເຢຊູຄຣິດໄດ້ຊົງເຮັດໃຫ້ເຈົ້າຫາຍດີແລ້ວ. ຈົ່ງລຸກຂຶ້ນ ແລະ ມ້ຽນບ່ອນນອນຂອງເຈົ້າຊະ. ແລະ ໃນທັນໃດນັ້ນ ໄອເນຍກໍລຸກຂຶ້ນຢືນ. ເມື່ອປະຊາຊົນທັງໝົດທີ່ຢູ່ໃນເມືອງລິດດາ ແລະ ເມືອງຊາໂຣນເຫັນດັ່ງນັ້ນ, ພວກເຂົາຈຶ່ງກັບໃຈມາຫາອົງພະຜູ້ເປັນເຈົ້າ. ວ່າອັນທີໜຶ່ງ ຢາກເວົ້າກັບພີ່ນ້ອງຕອນເຊົ້າມື້ນີ້. Point number one, I wanna point to you, you read English, I read Lao. Alright, brothers? Oh, what? This is not point number one yet, but to summarize the whole lesson. ຕອນນີ້ຂໍ້ສະຫຼຸບບົດຮຽນທັງໝົດ ຂໍ້ 32 35 ສະຫຼຸບວ່າດັ່ງນີ້. ບັນທຶກກ່າວວ່າປີເຕີ ເປໂຕ ໄດ້ເດີນທາງໄປຢ້ຽມຢາມບັນດາຜູ້ເຊື່ອທີ່ເມືອງລິດດາ. ລາວໄດ້ພົບຊາຍຄົນໜຶ່ງຊື່ເອເນຍສ. ບາງເທື່ອກັບພາສາລາວນີ້ມັນກໍເວົ້າຍາກເນາະ, ຊື່ມັນກໍບໍ່ແນ່ນອນ. ແຕ່ຢ່າງໃດກໍຢ່າ, ຊື່ກໍຢ່າເພິ່ນຊະ, ເພາະວ່າເປັນຊື່ຂອງຕ່າງປະເທດ. ຜູ້ນີ້ເປັນລອຍມາໄດ້ 8 ປີແລ້ວ. ເປໂຕກ່າວກັບລາວວ່າ ພະເຢຊູຄຣິດຮັກສາເຈົ້າ, ຈົ່ງລຸກຂຶ້ນ ແລະ ມ້ຽນຕຽງນອນຂອງເຈົ້າອອກໄປນຳເຈົ້າ. ແລະ ລາວກໍຫາຍດີທັນທີ. ເມື່ອລາວຫາຍດີແລ້ວ ເພາະການອັດສະຈັນນີ້ ຄົນທັງຫຼາຍໃນເມືອງລິດດາ ແລະ ເມືອງຊາໂຣນໄດ້ເຫັນແບບນີ້ ຈຶ່ງມາຫາອົງພະຜູ້ເປັນເຈົ້າ. Point ທີໜຶ່ງ, ອັນທີໜຶ່ງ ຢາກເວົ້າກັບພີ່ນ້ອງຄົນນີ້. Point number one and point number two, I put on the board together. ສະນັ້ນ point ໜຶ່ງວ່າດັ່ງນີ້, ພະເຢຊູແມ່ນຜູ້ຮັກສາທີ່ແທ້ຈິງ. ພີ່ນ້ອງທີ່ຮັກແພງ, ຜູ້ນີ້ເປັນເປ້ຍເປັນລອຍມາ 8 ປີແລ້ວ, ເຮົາບໍ່ຮູ້ວ່າໄປຮັກສານຳໝໍບໍ່, ມີເງິນບໍ່, ເຮົາບໍ່ຮູ້. ແຕ່ວ່າຕອນນີ້ເມື່ອເປໂຕໄປເຫັນແລ້ວ, ເປໂຕໄດ້ອ້າງຊື່ພະເຢຊູ ບອກວ່າ ພະເຢຊູໄດ້ປິ່ນປົວເຈົ້າແລ້ວ ແມ່ນບໍ່? ເປໂຕບໍ່ໄດ້ອ້າງອຳນາດຂອງຕົນເອງເດ້, ແຕ່ໄດ້ບອກວ່າພະເຢຊູເຮັດໃຫ້ເຈົ້າດີແລ້ວ. ອັນທີໜຶ່ງນັ້ນນະ. ແລະ ອັນທີສອງ, ສະບາຍດີເອື້ອຍອ້ນ. ຂອບຄຸນພະເຈົ້າທີ່ເອື້ອຍມາ ກໍໄດ້ເຂົ້າມາເປັນຜູ້ທີ 13 14 ໃນມື້ນີ້. ພວກເຮົາກຳລັງຈະເວົ້າກັນຕໍ່ໃນຂໍ້ທີສອງ, ໃນ point ທີສອງ. Point ທີສອງ, ຂ່າວປະເສີດນຳການປ່ຽນແປງຊີວິດ. ຕອນແລກ ຂ່າວປະເສີດອາດຈະປ່ຽນແປງຊີວິດພາຍນອກສາກ່ອນ, ຕໍ່ໄປປ່ຽນແປງພາຍໃນ. ທ່ານກໍເຊັ່ນດຽວກັນ ບໍ່ແມ່ນບໍ? ເມື່ອກ່ອນທ່ານມາເປັນຄຣິສຕຽນ, ທ່ານໄດ້ມີການປ່ຽນແປງພາຍນອກກ່ອນ, ທ່ານກິນເຊົາເຫຼົ້າ ເຊົາຢາ ເຊົາເຮັດຊົ່ວ ເຊົາບໍ່ດີກ່ອນ. ຕໍ່ໄປແລ້ວຈິດວິນຍານກໍໄດ້ຮັບການປ່ຽນແປງ ແມ່ນບໍ່ ພີ່ນ້ອງທີ່ຮັກແພງ? ດັ່ງນັ້ນ ຂ່າວປະເສີດນຳການປ່ຽນແປງ. ການຮັກສາເອເນຍສແມ່ນການຮັກສາທາງຮ່າງກາຍ, ແຕ່ນຳໄປສູ່ການປ່ຽນແປງທາງຈິດວິນຍານຂອງຄົນໃນເຂດນັ້ນເຊັ່ນດຽວກັນ. ເພາະວ່າເມື່ອເຂົາເຫັນຜູ້ນີ້ຍ່າງໄດ້ແລ້ວທັນທີ, ຍ່າງ 8 ປີຍ່າງບໍ່ໄດ້ ພີ່ນ້ອງ. ເມື່ອເວລາຍ່າງໄດ້ທັນທີ, ອ້າວ ແມ່ນໃຜຊິເຮັດໄດ້ແບບນີ້? ທ່ານໝໍກໍບໍ່ໄດ້ປົວແລ້ວຍ່າງໄດ້ບາດດຽວ. ດັ່ງນັ້ນນະ ເມື່ອເວລາເປໂຕບອກວ່າພະເຢຊູປົວເຈົ້າແລ້ວ, ເພິ່ນລຸກຂຶ້ນຍ່າງທັນທີ ພີ່ນ້ອງ. ຖ້າເຮົາເຂົ້າໂຮງໝໍນະ ພີ່ນ້ອງ, ເຮົາຍ່າງບໍ່ໄດ້ທັນທີແບບນີ້ເດ້. ແຕ່ວ່າຕອນນີ້ຫັ້ນນະ ເປໂຕບອກຜູ້ນີ້ວ່າ ຈົ່ງລຸກຂຶ້ນຍ່າງ ແລະ ມ້ຽນບ່ອນນອນເຈົ້າໄດ້ ພີ່ນ້ອງທີ່ຮັກແພງ. ບໍ່ແມ່ນເຮົາລະຍ່າງໄປລະໄດ້, ມ້ຽນເອົາບ່ອນນອນເຈົ້າອີກ. ອັນທີສາມ, ພະເຈົ້າຊົງໃຊ້ຜູ້ເຊື່ອ ທຳມະດາສາມັນຄືພວກເຮົາຊີ້ແຫຼະ ເພື່ອເຮັດການອັນຍິ່ງໃຫຍ່. ສະນັ້ນ if you read English, God use ordinary men, ordinary believers to do extraordinary things. ພະເຈົ້າຊົງໃຊ້ເປໂຕ ເປັນຫົວໜ້າສາວົກຄົນທຳມະດາສາມັນຄືພວກເຮົາ ພຽງແຕ່ໄປຢ້ຽມຢາມຜູ້ເຊື່ອ ແຕ່ພະເຈົ້າໃຊ້ລາວເຮັດວຽກອື່ນໆ. ດັ່ງນັ້ນ ພີ່ນ້ອງທີ່ຮັກແພງ, ການໄປຢ້ຽມຢາມຄັ້ງນີ້ ຂ້າພະເຈົ້າກໍພູມໃຈ. ຂ້າພະເຈົ້າໄປກອງປະຊຸມກ່ອນສອງມື້ ໄປຢ້ຽມຢາມອາຈານສຸລິເດດ ແລະ ໄປຢ້ຽມຢາມອາຈານສົມສັກ ເພື່ອໃຫ້ກຳລັງໃຈແກ່ເພິ່ນ ແລະ ພ້ອມກັນນັ້ນ ຂ້າພະເຈົ້າກໍໄດ້ມີໂອກາດໄປຮຽນ AI ໄດ້ໜ້ອຍໜຶ່ງ ນຳພີ່ນ້ອງ ຄືລູກຊາຍຂອງອາຈານສຸລິເດດ ກ່ຽວກັບເລື່ອງດົນຕີ. ດັ່ງນັ້ນແຫຼະ ພີ່ນ້ອງທີ່ຮັກແພງ, ເມື່ອເປໂຕໄປຢ້ຽມຢາມຜູ້ເຊື່ອຫັ້ນນະ ເພິ່ນກໍເຫັນຜູ້ນີ້ເປັນເປ້ຍເປັນລອຍ ແລະ ພະເຢຊູກໍຊົງໃຊ້ເພິ່ນວ່າໃຫ້ປິ່ນປົວລາວ, ລາວນັ້ນກໍດີໄປ. ພີ່ນ້ອງທີ່ຮັກແພງ, ຂໍ້ 35 ເຂົາໄດ້ເຫັນວ່ານະ ເຂົາໄດ້ເຫັນພວກນີ້ຍ່າງ, ຜູ້ນີ້ຍ່າງໄດ້ເພາະເປັນເປ້ຍ. ສະບາຍດີ ສຸບິນ. Oh wow, Subin, I didn't see you for a long time, brother. Where have you been? I will see you at LCC, alright, brother? Okay, let's go back to verse 35. ກັບຄືນມາຂໍ້ 35. ຂໍ້ 35 ໄດ້ເວົ້າວ່າ ເມື່ອເຂົາເຫັນຄົນຜູ້ນີ້ເປັນເປ້ຍເປັນລອຍມາໄດ້ 8 ປີ ຍ່າງໄດ້ທັນທີ, ເຂົາຈຶ່ງກັບໃຈມາເຊື່ອອົງພະຜູ້ເປັນເຈົ້າ. ດັ່ງນັ້ນ ພີ່ນ້ອງທີ່ຮັກແພງ, ການອັດສະຈັນຫັ້ນນະ ບໍ່ໄດ້ມີທຸກເວລາ. ການອັດສະຈັນມີເປົ້າໝາຍເປັນບາງຄັ້ງນະ, ເພາະວ່າຖ້າມີຄົນເບິ່ງຢູ່ຫຼາຍ ເຮັດການອັດສະຈັນແລ້ວ ໃຫ້ຜູ້ອື່ນເຊື່ອໄດ້. ດັ່ງນັ້ນນະ ພີ່ນ້ອງທີ່ຮັກແພງ, ຖານະທີ່ເຮົາເປັນຜູ້ເຊື່ອແລ້ວ ບາງທີຈະບໍ່ມີການອັດສະຈັນເກີດຂຶ້ນໃນຊີວິດເຮົາເດີ້. ເພາະວ່າການອັດສະຈັນນັ້ນ ໝາຍຄວາມວ່າມີເປົ້າໝາຍໃຫ້ຜູ້ທີ່ບໍ່ເຊື່ອໄດ້ເຊື່ອຄືແນວນີ້. ດັ່ງນັ້ນ ພີ່ນ້ອງທີ່ຮັກແພງ, ວ່າຈັ່ງຊີ້ບັດນີ້. ສະນັ້ນ ຄຳຖາມເຮົາຢາກຖາມກັນວ່າ ເປັນຫຍັງຫຼາຍຄົນຈຶ່ງຫັນມາເຊື່ອພະເຈົ້າ ຫຼັງຈາກເອເນອາສຫາຍດີ? ທ່ານຄິດວ່າຈັ່ງໃດ? ສົມມຸດວ່າທ່ານຢູ່ໃນເຫດການອັນນັ້ນ, ທ່ານບໍ່ເຄີຍເຊື່ອພະເຢຊູ, ທ່ານຈະກັບໃຈມາເຊື່ອໃນມື້ນັ້ນບໍ່? ອັນນັ້ນຄຳຖາມອັນທີໜຶ່ງ. ແລະ ຄຳຖາມອັນທີສອງ, ມີສ່ວນໃດໃນຊີວິດຂອງທ່ານທີ່ຕ້ອງການຮັກສາ, ຕ້ອງການໃຫ້ພະເຢຊູຮັກສາໃນເວລານີ້? ສົມມຸດວ່າທ່ານມີຈິດໃຈທີ່ບໍ່ດີ, ສົມມຸດວ່າທ່ານມີຈິດໃຈຂົມຂື່ນ, ສົມມຸດວ່າທ່ານມີຄວາມຄຽດແຄ້ນ, ສົມມຸດວ່າທ່ານມີຄວາມນ້ອຍໃຈແບບນີ້ນະພີ່ນ້ອງ, ມີບໍ່ ຈະໃຫ້ພະເຢຊູຮັກສາ? ເບິ່ງແມ້ພີ່ນ້ອງ, ເປໂຕຮັກສາຄົນພວກນີ້ເປັນເປ້ຍເປັນລອຍ 8 ປີກໍຍັງຮັກສາໄດ້. ດັ່ງນັ້ນຫັ້ນນະ, ຄວາມໃນໃຈພີ່ນ້ອງ, ຄວາມໃນຊີວິດພີ່ນ້ອງ, ອັນໃດບໍ່ດີບໍ່ງາມນະ, ມາຂໍໃຫ້ພະເຢຊູຮັກສາຊະ ແລະ ພະອົງຈະຮັກສາ. ຖ້າພີ່ນ້ອງບໍ່ເປັນຄົນສັດຊື່, ຖ້າພີ່ນ້ອງເປັນຄົນບໍ່ດີ, ວ່າ ພະອົງເຈົ້າຂ້າ, ຊ່ວຍໃຫ້ຂ້ານ້ອຍເປັນຄົນສັດຊື່ແດ່, ຊ່ວຍໃຫ້ຂ້ານ້ອຍເປັນຄົນດີແດ່. ຂ້າພະເຈົ້າເຊື່ອວ່າພະເຢຊູຈະຟັງສຽງທ່ານ. ດັ່ງນັ້ນ ພີ່ນ້ອງທີ່ຮັກແພງ, ພະເຢຊູເຈົ້າເປັນຜູ້ຮັກສາທີ່ແທ້ຈິງ. ເຮົາຈະອ້ອນວອນນຳກັນດັ່ງນີ້ ພີ່ນ້ອງທີ່ຮັກແພງ. So let us pray. You pray English right there on the board. Okay, I will pray in Lao language for Lao people. Let's pray. ອ້ອນວອນນຳກັນເນາະ ພີ່ນ້ອງເນາະ. ຂ້າແຕ່ພະເຈົ້າພະບິດາ, ພວກຂ້ານ້ອຍຮູ້ວ່າພະເຢຊູເຈົ້າເປັນຜູ້ຮັກສາທີ່ແທ້ຈິງ. ຂໍຮັກສາຫົວໃຈຂອງພວກຂ້ານ້ອຍ, ຂໍຮັກສາຄອບຄົວຂອງພວກຂ້ານ້ອຍ ແລະ ຮັກສາຄຣິສຕະຈັກຂອງພວກຂ້ານ້ອຍດ້ວຍ. ໃຫ້ຊີວິດພວກຂ້ານ້ອຍເປັນຄຳພະຍານ ເພື່ອຄົນທັງຫຼາຍຈະໄດ້ມາຫາພະອົງ ເໝືອນດັ່ງໃນພະຄຳພີເຫຼັ້ມນີ້. ເສີມກຳລັງຄວາມເຊື່ອພວກຂ້ານ້ອຍ, ໃຫ້ພວກຂ້ານ້ອຍມີຄວາມເຊື່ອທີ່ເຂັ້ມແຂງ ແລະ ນຳພວກຂ້ານ້ອຍໃຫ້ເດີນໃນອຳນາດຂອງພະອົງທຸກມື້ທຸກວັນເທີນ. ພວກຂ້ານ້ອຍຈຶ່ງກາບຂອບພະຄຸນໃນພະທຳໃນຕອນເຊົ້າວັນນີ້ ຜ່ານໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. God bless you, brothers and sisters. So if you are here in Dallas, Texas here, invite you to come for Father service. And I believe that most of the time, you know, FLBC will wear tuxedo. Man, fathers wear tuxedo. I will wear one, all right? Okay, I'll see you this coming Sunday. God bless you. Bye bye.